ລຸຍ ເປັນລຸຍ. ມາຮອດແລ້ວ ສາມແຍກບ້ານນາກະຈັນ. ຢ່າໄປຄິດສາວນາກະຈັນຊິໄປບອກຊື່ບ້ານ ພີ່ນ້ອງເອີຍ. ເພິ່ນບໍ່ບອກງ່າຍໆໃດ໋. ຈື່ໄວ້ເດີ ສາວນາກະຈັນບໍ່ເຄີຍບອກຊື່ບ້ານເດີ. ອັນນີ້ແມ່ນທາງເຂົ້າບ້ານປາກພະນັງ. ອັນນີ້ແຫຼະຄືທາງແຕ່ສາມແຍກນາກະຈັນເຂົ້າມາໃສ່ປາກພະນັງ. ອັນນີ້ແຫຼະທາງ. ເບິ່ງເອົາ ຍາກຫຼືສຳບາຍ. ນີ້ ນີ້ ທາງກະຄັກສ່ຳນີ້ແຫຼະນີ້. ມີໜອງປູໜອງປາໄປນຳ. ໂອ້ຍ ມັນຊິພຽງໃດເດ້ບ່ອນ. ເອົາ ຈັບ. ຕົກນ້ຳຢູ່ເວ້ຍ. ເຮັດ ມັນຊິບວກເລິກສ່ຳໃດ ເຮັດ. ອໍ ພໍດີເຄິ່ງຕີນລົດ ເຄິ່ງຕີນລົດຈັກ. ອັນນີ້ຄືທາງມາຈາກປາກພະນັງ ແວ່ເຂົ້າບ້ານໂສຍ. ນີ້ ທາງເຂົ້າບ້ານໂສຍນີ້ ສ່ຳນີ້ແຫຼະນີ້. ເບິ່ງເອົາເດີ ຈັກຊິໄປແລ້ວໃດນີ້ ຍັງຊອກແລ້ວໄປຢູ່ນີ້. ນອກຈາກບໍ່ເປັນຕົມແລ້ວກໍເປັນແບບນີ້ນີ້. ຖ້າບ່ອນໃດບໍ່ມີຂີ້ຕົມແລ້ວເປັນແບບນີ້ ທາງລັກສະນະນີ້ແຫຼະ. ເປັນໂງ່ນຂີ້ຫີນຄະເລາະຄະລະ ຫີນບັກໃຫຍ່ບັກໃຫຍ່. ໂອ້ ດີທີ່ສຸດເລີຍ. ບ່ອນດີ ຈັກລົດເກືອບແຕກ ຕຳຫີນ ຕົບ ເດ້ ນີ້. ໂອ້ຍ ຊິໄປທາງໃດ? ໂອ້ ມາໂທລະສັບກໍຊິຕົກນ້ຳ. ໂອ້ ໂອ້ ຂຶ້ນຮອດຄັນພູທາງ. ຄັນກາງບ້ານນີ້ໄດ້ມັນສ່ຳນີ້. ມາຮອດແລ້ວ ບ້ານໂສຍ ເມືອງບົວລະພາ. ນີ້ ຢູ່ຫັ້ນຄືໂຮງຮຽນບ້ານໂສຍເດີ ນີ້ເດີ. ຜູ້ ໂອ້ໂທ້ ທາງຜ່າບ້ານເພິ່ນ ເປັນທຳມະຊາດດີ ງາມຫຼາຍພີ່ນ້ອງ. ນີ້ຄືຈຸດເສັ້ນທາງຈາກບ້ານໂສຍອອກໄປຫາບ້ານຊອກນີ້ ຄືວ່ານີ້ແມ່ນຕົ້ນທາງ ຕົ້ນທາງຂອງບ້ານໂສຍ. ເອົາ ໄປພີ່ນ້ອງ ຕາມໄປເບິ່ງ ມັນເປັນແນວໃດ. ະບາຍຫຼືຍາກກະແມ່ນຄອມເມັນນຳດຽວເດີພີ່ນ້ອງເດີ. ຊິໃຫ້ທາງການເພິ່ນເຮັດບໍ່ ຫຼືບໍ່ແນວໃດກໍໄດ້ ທາງເສັ້ນນີ້. ຕົມຊິລອກພີ່ນ້ອງເອີຍ. ຄືວ່າເປັນເຮືອນຊານໄມ້ກະແຕະໃສ່ເນາະ ເພາະວ່າທາງນີ້ມັນບໍ່ລອດແລ້ວ. ຖ້າຈະລົງໄປທາງນັ້ນແມ່ນໄປບໍ່ໄດ້ ລົດຈັກລົດໃຫຍ່. ນີ້ຊິເປັນຊາວບ້ານຕຶກຕັນ. ໂທລະສັບຈົນຕົກ ແລ້ວຍ້ອນບໍ່ຕົກນ້ຳ. ໂອ້ຍ ລົດກໍພະລາດດຶງໆ ເຈີດລົງອັນນັ້ນເລີຍ. ອັນນີ້ຊິເປັນຂົວ ຂົວຕາມເສັ້ນທາງແຕ່ເຂດບ້ານໂສຍອອກມາຫາບ້ານກາງ ບ້ານກາງຕໍ່ໃສ່ບ້ານນາສັງໄພ. ຖືວ່າເປັນຂົວໄມ້ລຽນລ່ຳ. ຖ້າວ່າບໍ່ເປັນຂົວນີ້ກໍແມ່ນໄປບໍ່ໄດ້ພີ່ນ້ອງ. ຈັກຄັກຈັກງາມ ຈັກ ໂອ້ ຄັກ ຄັກຫຼາຍ ຄັກຫຼາຍນະ. ໄປທາງນັ້ນໄປບໍ່ໄດ້ແລ້ວພີ່ນ້ອງເອີຍ ໄດ້ແຕ່ທາງນີ້. ມາຮອດແລ້ວບ້ານໂພນແສງໄພ. ອັນນີ້ຄືປະຕູໂຂງທາງເຂົ້າບ້ານໂພນແສງໄພ. ມີຂົວພ້ອມໄດ໋ພີ່ນ້ອງເອີຍ. ຖືວ່າເປັນບັນຍາກາດທີ່ງາມດີ ເປັນທົ່ງພຽງ ພູຜາປ່າເຂົາ ອ້ອມຮອບ. ໂອ້ ງາມຫຼາຍ ບ້ານໂພນແສງໄພ. ໂອ້ ຖືວ່າຂົວນີ້ເພິ່ນເຮັດໄປສຸດບ້ານເລີຍ ກໍຄັກຢູ່ໄດ໋ນີ້. ແໝ ໝົດແລ້ວ ຂົວໝົດແລ້ວ. ເສັ້ນທາງນີ້ຈະສອດອອກໄປໃສ່ພຸ້ນແຫຼະ ບ້ານຊອກພຸ້ນແຫຼະພີ່ນ້ອງເອີຍ. ຖືວ່າເປັນຂົວກາງບ້ານ. ຖ້າບໍ່ມີຂົວນີ້ ຖືວ່າໄປບໍ່ໄດ້ເລີຍພີ່ນ້ອງເອີຍ. ນີ້ ຂີ້ຕົມຫຼາຍ ກໍຕ້ອງໄດ້ເຮັດຂົວ ຂົວໄມ້ແປ້ນຢ່າງດີ. ໂອ້ ຄັກໆໆໆ ນີ້ ໂອ້ ອັນນີ້ຊິເປັນເສັ້ນທາງເຂດບ້ານນາສັງໄພ ຖືວ່າຕໍ່ໄປໃສ່ບ້ານຊອກເນາະ ທາງແວ່ບ້ານກະແຕະ. ນີ້ເດ້ ຊິໄປຢູ່ນີ້ເດ້ພີ່ນ້ອງເອີຍ ບັດນີ້ນະ. ເບິ່ງເອົາ. ທາງໃຫຍ່ພຸ້ນໄປບໍ່ໄດ້ພີ່ນ້ອງ ໄດ້ບົນມາທາງນີ້ ບົນມາທາງຂ້າງທາງນີ້ ຈັ່ງຊິໄປລອດ. ໂອ້ຍ ໄດ້ສຸກຮະເລີຍ. ເສັ້ນທາງນີ້ໃກ້ຊິຮອດບ້ານກະແຕະ ບ້ານຊອກເນາະ. ເບິ່ງ ສັ້ນທາງຫຼັກບໍ່ໄດ້ໄປ. ຄັບ ຄັບ ໃສ່ຄ່າຮາກໄມ້. ໂອ້ ດຽວເດີ ໂອ້ ຫາຫຍັງເນາະບາດນີ້ ຮາກໄມ້ຕັນອັນນີ້ບໍ່ ຕັນຈັກນີ້ບໍ່ ເດີ. ໄມ້ພັນໄວ້ ນ້ອງເອີຍ ຄວາມຍາກລຳບາກ ເສັ້ນທາງແຕ່ເຂດປາກພະນັງເຂົ້າມາເດີ ນີ້ເດີ ອອກຊອດໄປໃສ່ບ້ານຊອກນີ້ ປາໂທ້ ແຕ່ລະປີນີ້ຕາມຊາວບ້ານເພິ່ນວ່ານີ້ ມີຄວາມຫຍຸ້ງຍາກຫຼາຍ. ໂອ້ ພິລຶກ ຖືວ່າກັນ ດ້ານນີ້ອີກ ດ້ານໜຶ່ງອີກ. ຈັກສ່ຳໃດພີ່ນ້ອງເອີຍ ບໍ່ແມ່ນລົດຈັກຂີ່ ລົດຈັກຈູງ. ໂອ້ ໄປແລ້ວ. ໂອ້ ອັນນີ້ກໍແມ່ນລົດໄຖເພິ່ນກຳລັງຈະລຸຍ. ມາຈາກບ້ານໃດ? ບ້ານຊອກ. ໂອ້ ເຮັດ ຄືວ່າເສັ້ນທາງຈາກບ້ານຊອກຕໍ່ໄປຫາບ້ານໂພນສັງໄພ. ລຳບາກບໍ່? ໂອ້ ປາດແລ້ວ. ອ້າຍກັບຄືນ. ຮອດແລ້ວບ້ານຊອກພີ່ນ້ອງ. ອັນນີ້ຊິເປັນບ້ານຊອກເນາະ. ຄືວ່າຕອນນີ້ເຮົາກຳລັງມຸ່ງໜ້າລົງໄປແຄບເຊ. ທາງລົງເຊ ທາງລົງເຊ. ເຮີ້ຍ ລົດໄຖໄປໄດ້ແຕ່ລົດໄຖ ເອົາລົງ. ຮັລໂຫຼ ຮັລໂຫຼ ສະບາຍດີ. ລົດຈັກຄົນເທົ່າໃດ? 10,000 ກີບ ພີ່ນ້ອງເອີຍ. ເອົາ ນີ້ຂົວ ຂົວ ຂົວ ຖືວ່າຖ້າເປັນລົດໃຫຍ່ເດ້ ລົດໃຫຍ່ 50. ໂອ້ ລົດຈັກ 10,000 ຂໍ 20,000 ໄດ້ບໍ່? ໂອ້ ແຮງຄັກ ແຮງຄັກບໍ່? ເອົາຊະ ໃຫ້ 10 ນີ້ລະ ແຮງຄັກ. ໂອ້ ຖືວ່າເຮົາເດີນທາງມາຈາກ ອັນນ່າ ບ້ານໂຊຍນີ້ ມາຮອດແຄມເຊນີ້ ຕົກຢູ່ 14 ຫຼັກ 14 ຫຼັກເຕັມໆເລີຍ. ອັນນີ້ຊິເປັນຂົວນ້ຳເຊບັ້ງໄຟເດີ ຖືວ່ານ້ຳເຊບັ້ງໄຟນີ້ອອກຈາກພຸ້ນລະ ບ້ານໜອງປີງ ເມືອງບົວລະພາ ໄຫຼລົງໄປຕົກໃສ່ນ້ຳຂອງ. ອັນນີ້ຂົວບ້ານຊອກ ເອີ້ນວ່າບ້ານຊອກ. ມີບໍ່ ມີບໍ່ກອກຢາໃຫຍ່ຫະ? ກອກຢາໃຫຍ່ ກອກຢາໃຫຍ່ ເອີ ມີຢູ່ບໍ່? ມີເນາະ ເອີ ຕາມເຂົາເຈົ້າລ່ຳວ່າ ເພິ່ນລ່ຳວ່າສາວບ້ານຊອກກອກຢາໃຫຍ່ ແມ່ນອີ່ຫຼີບໍ່? ເອີ ແມ່ນ ຮະ ມາແຕ່ພຸ້ນລະ ທາງບົວລະພາພຸ້ນລະ ເມືອຍົມມະລາດ. ຂອບໃຈເດີ. ເວົ້າຫຍອກ ເວົ້າຫຍອກ ທີ່ແທ້ກໍບໍ່ໄດ້ຖືມານຳເນາະ. ໂອ້ ບໍ່ມີຊາວ. ເວົ້າຫຍອກແມ່ເພິ່ນ ເພິ່ນອັນນັ້ນ ອາບນ້ຳຢູ່ກັບຫຼານ. ພວກຂອງນົວ ເບິ່ງ ໂອ້ ບັນຍາກາດ ເຂົາເຈົ້າຫາປູຫາປາ. ຮອດແລ້ວ ບ້ານກະຈາມນ້ອຍ. ອັນນີ້ຊິເປັນເສັ້ນທາງລົງໄປອອກບ້ານໄຮ່ນາແດນເນາະ ອອກບ້ານໂພນແກ້ວ ນີ້ ອອກໄປໃສ່ໂພນແກ້ວ ແລ້ວກໍອອກໄປໃສ່ໂຮງຮຽນບ້ານໄຮ່ເນາະ. ນີ້ຊິເປັນເສັ້ນທາງອອກໄປພຸ້ນລະ ພະຍຸຈະອ່າງ ອອກໄປໃສ່ເສັ້ນທາງຫຼັງຄັງ ປາກພະນັງເນາະ ອອກໄປທາງພີ້. ຄືວ່າເມື່ອກີ້ນີ້ເຮົາໄດ້ມາທາງພີ້ ນີ້ຊິເປັນເສັ້ນທາງມາແຕ່ບ້ານຊອກ ຂ້າມມາແຕ່ພຸ້ນເນາະ. ເຮົາຊິມຸ່ງໜ້າໄປພີ້ບັດນີ້ ມັນຊິມີອຸປະສັກບ່ອນໃດອີກ ດຽວຈະຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເນາະ ໄດ້ເບິ່ງນຳກັນວ່າເຂດບ້ານໃດທີ່ວ່າຫຍຸ້ງຍາກ. ອັນນີ້ຊິເປັນທາງແດງແລ້ວນີ້ ແຕ່ວ່າອາດຈະບໍ່ຫຍຸ້ງຍາກປານໃດດອກພີ່ນ້ອງເອີຍ. ໄປ ໄປ ຮອດແລ້ວ ບ້ານກະຈາມ. ອັນນີ້ຊິເປັນບ້ານກະຈາມໃຫຍ່ ກະຈາມນ້ອຍແຫຼະ ຢູ່ທາງເໜືອພຸ້ນ. ເມື່ອກີ້ນີ້ບ່ອນອອກມາບ່ອນເສັ້ນທາງລົງໄປບ້ານຊອກຫັ້ນ. ອັນນີ້ຊິເປັນເຮືອນຊານລານແປ້ນຂອງຊາວບ້ານກະຈາມ. ບ້ານກະຈາມນີ້ກະຕິດໆແຄມເຊນີ້. ມາຮອດແລ້ວພີ່ນ້ອງເອີຍ ມາຮອດ ຮ້ອນເຂົ້ານີ້ເລີຍເນາະ ຝຣັ່ງ. ໂອໂລ ເຮໂລ ສະບາຍດີ ສະບາຍດີ. ໂອ້ ຖືວ່າມາຮອດເສັ້ນທາງເລກ 42 ແລ້ວກະແມ່ນພົບກັບຕ່າງປະເທດເລີຍ. ເພິ່ນມາແຕ່ທ່ອງທ່ຽວ ເພິ່ນມັກໄປທ່ຽວແບບນີ້ພີ່ນ້ອງເອີຍ.